ນຳສົ່ງພະນັກງານກວດກາເຂົ້າຮ່ວມຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຢູ່ສາທາລະນະລັດປະຊາຊົນຈີນ. ລະຫວ່າງວັນທີ 17 ຫາ 25 ຕຸລາ 2025 ຜ່ານມານີ້, ພະນັກງານກວດກາສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຢູ່ສາທາລະນະລັດປະຊາຊົນຈີນ ຢູ່ສະຖາບັນກວດກາວິໄນ ແລະ ກວດກາລັດ ສາທາລະນະລັດປະຊາຊົນຈີນ ທັງໝົດ 30 ທ່ານ, ຍິງເຈັດທ່ານ. ໃນນີ້ມີພະນັກງານຈາກອົງການກວດກາແຫ່ງລັດ 15 ທ່ານ, ຍິງສີ່ທ່ານ, ອົງການກວດກາລັດກະຊວງອົງການຫ້າທ່ານ, ຍິງສອງທ່ານ ແລະ ທ້ອງຖິ່ນ 10 ທ່ານ, ຍິງໜຶ່ງທ່ານ, ນຳພາໂດຍທ່ານ ສຸກຄຳເພັດ ເຮືອງບຸດສີ, ກຳມະການປະຈຳພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ. ການຝຶກອົບຮົມຄັ້ງນີ້ປະກອບມີເຈັດຫົວຂໍ້ສະເພາະ ແລະ ລົງທັດສະນະພາກສະໜາມສີ່ຫົວຂໍ້, ເຊິ່ງຫົວຂໍ້ສະເພາະປະກອບມີ ແນວຄິດການປົກຄອງ ແລະ ຄຸ້ມຄອງລັດຂອງການນຳສາທາລະນະລັດປະຊາຊົນຈີນ, ລະບອບການເມືອງສາທາລະນະລັດປະຊາຊົນຈີນ, ຜົນສຳເລັດຂອງສາທາລະນະລັດປະຊາຊົນຈີນ ໃນການຊຸກຍູ້ການສ້າງແບບແຜນທີ່ດີຂອງພັກ ແລະ ການບໍລິຫານແບບປອດໃສຂາວສະອາດ ກໍຄືວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ແນະນຳສະພາບການ ແລະ ພາລະບົດບາດຂອງອົງການກວດກາວິໄນ ແລະ ການຕິດຕາມກວດກາຂອງສາທາລະນະລັດປະຊາຊົນຈີນ, ສະພາບການສ້າງລະບົບກົດໝາຍ ແລະ ນິຕິກຳກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຂອງສາທາລະນະລັດປະຊາຊົນຈີນ, ສະພາບການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈ ຂໍ້ກຳນົດແປດຂໍ້ຂອງສູນກາງພັກຄອມມູນິດຈີນ ເພື່ອເພີ່ມທະວີການກໍ່ສ້າງແບບແຜນຂອງພັກ, ສະພາບການຮ່ວມມືສາກົນດ້ານການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຊອກຈັບຜູ້ຫຼົບໜີ ແລະ ການນຳຄືນຂອງກາງຂອງຈີນ. ຫຼັກສູດພາກສະໜາມປະກອບມີ ການສອນຢູ່ພາກສະໜາມກົມມາລຽນກ່ຽວກັບວັດທະນະທຳການເມືອງປອດໃສຂາວສະອາດຂອງສາທາລະນະລັດປະຊາຊົນຈີນ, ການຢ້ຽມຢາມ ແລະ ທັດສະນະຢູ່ສູນບໍລິການດ້ານວຽກງານພັກ ແລະ ປະຊາຊົນ ຖະໜົນຊາວວາຍ ເຂດຊາວຢາງ ນະຄອນຫຼວງປັກກິ່ງ, ສະຖານການສຶກສາອົບຮົມກ່ຽວກັບການເມືອງປອດໃສຂາວສະອາດ ເຂດໄຫຕ້ຽນ ນະຄອນຫຼວງປັກກິ່ງ, ການຮຽນການສອນຢູ່ພາກສະໜາມປະຫວັດສາດ ວຽກງານການກວດກາພັກລັດຂອງພັກຄອມມູນິດຈີນ. ຜ່ານການຝຶກອົບຮົມ, ນັກສຳມະນາກອນໄດ້ຮັບຮູ້ລັກສະນະທີ່ພົ້ນເດັ່ນທີ່ສຸດໃນການປົກຄອງປະເທດ ແລະ ບໍລິຫານການເມືອງຂອງທ່ານເລຂາທິການໃຫຍ່ ສີຈິ້ນຜິງ ກ່ຽວກັບການປົກຄອງປະເທດ, ລະບົບການເມືອງ, ວຽກງານຕ້ານການສໍ້ລາດບັງຫຼວງ, ການຄຸ້ມຄອງພັກ, ສະພາບວຽກງານລາດຕະເວນ ແລະ ການກວດກາຂອງນະຄອນຫຼວງປັກກິ່ງ. ນອກຈາກນີ້ ຍັງໄດ້ຮູ້ກ່ຽວກັບຂະບວນການພັດທະນາພື້ນຖານໂຄງລ່າງ ແລະ ສາມາດສຳຜັດໄດ້ເຖິງວິຖີດຳລົງຊີວິດ, ວັດທະນະທຳ, ການທ່ອງທ່ຽວຂອງປະເທດຈີນ. ເວົ້າລວມ, ເວົ້າສະເພາະກໍຄືນະຄອນຫຼວງປັກກິ່ງ ມີການຂະຫຍາຍທາງດ້ານພື້ນຖານໂຄງລ່າງຢ່າງໄວວາທີ່ສຸດ, ເຊິ່ງເປັນນະວັດຕະກຳໃໝ່ໃຫ້ແກ່ນັກສຳມະນາກອນທີ່ໄດ້ໄປຝຶກອົບຮົມ, ໄດ້ນຳມາເຜີຍແຜ່ ແລະ ເປັນບົດຮຽນໃນສາທາລະນະລັດປະຊາທິປະໄຕປະຊາຊົນລາວ.